ມື້ນີ້ໄຟດັບ ດັບອີກແລ້ວພວກເຈົ້າ ຢູ່ຢູເຄຣນ. ຖ້າເຂົາຍິງແຮງໆ ແລ້ວແມ່ນດັບ ໄຟດັບ ບໍ່ມີໄຟ ໜາວກໍໜາວອາກາດ. ມື້ນີ້ແມ່ນ້ອງຟຸກໄປເຫັນຄລິບແມ່ລ້ຽງດ່ຽວ ລູກເພິ່ນເວົ້າຄືລູກຂ້ອຍ ຟ້າເອີຍ ຕອນນັ້ນລູກຂ້ອຍກໍເວົ້າແບບດຽວກັນ ແມ່ເອົາຜົວໃໝ່ຊະ ແມ່ເອົາຜູ້ລວຍໆ ເວົ້າຄືກັນເລີຍ. ກໍຖາມວ່າ ຄັນແມ່ເອົາແລ້ວລູກຊິວ່າຈັ່ງໃດ? ລູກບໍ່ເວົ້າແນວໃດແຫຼະ ວ່າຊັ້ນ. ຄັນນັ້ນລູກກໍຢູ່ນຳແມ່ເຖົ້າກໍໄດ້ ເພິ່ນວ່າເດ້ ລົມກັນ ເວົ້າເປັນ ລູກຂ້ອຍນ້ອງຟຸກເວົ້າເປັນ. ວັນນີ້ຈະມາເຈີສາມີຂ້ອຍ ເພິ່ນກໍດີເນາະ ເພິ່ນກໍຮັກເດັກ ເພິ່ນບອກວ່າເພິ່ນບໍ່ມີລູກ ເພິ່ນຢາກໄດ້ລູກ ແລ້ວກະຊື້ອັນນັ້ນຊື້ອັນນີ້ຝາກໃຫ້ລູກຂ້ອຍ ເພິ່ນເຮັດດີນຳຂ້ອຍຫັ້ນເດ້. ຂ້ອຍກໍເລີຍຕັດສິນໃຈ ບັດນີ້ຂ້ອຍກໍຖາມເອື້ອຍ ຖາມອ້າຍ ຖາມອ້າຍເຂີຍຂ້ອຍ ເພິ່ນກໍບອກໃຫ້ຂ້ອຍມີ ໃຫ້ຂ້ອຍຕັດສິນໃຈ. ອ້າຍເຂີຍເຂົາບອກວ່າ ຖ້າເປັນຈັ່ງໃດເຂົາບໍ່ຮັກກໍຢ່າເອົາມາ ຂ້ອຍຊິລ້ຽງໃຫ້ ວ່າເດ້ ເອົາມາໃຫ້ຂ້ອຍ ຂ້ອຍຊິລ້ຽງ. ເບິ່ງຂ້ອຍຊິມາພີ້ກະເອື້ອຍອ້າຍຂ້ອຍບອກວ່າບໍ່ໃຫ້ເອົາມາ ລູກຂ້ອຍຫັ້ນ ເອົາໄປໄວ້ນຳເພິ່ນກ່ອນ ຖ້າວ່າມັນດີແທ້ບໍ່ອີ່ຫຍັງຫັ້ນນະ ຄ່ອຍໄປເອົາລູກມາຢູ່ນຳ ເພິ່ນວ່າ. ເອື້ອຍອ້າຍຂ້ອຍກໍດີດີ. ປານນີ້ກ່ອນຊິມາຄືກັນ ຕອນມາຫັ້ນ ແມ່ຊິໄປແລ້ວໄດ໋ລູກ ວ່າຈັ່ງໃດ ໄປໂລດແມ່ ໄປໂລດ ວ່າຊີ້ ລູກຊິໄປຢູ່ນຳແມ່ປ້າ ໄປຢູ່ນຳແມ່ເຖົ້າ ເພິ່ນວ່າ. ບັດແມ່ມາຮອດໄທແລ້ວ ໂທຫາກັນ ແລ້ວແມ່ນໄຫ້ໃສ່ກັນ ແມ່ລູກເພິ່ນໄຫ້ໃສ່ກັນ. ໂຕເອງກໍຄິດໃນໃຈວ່າ ໄປຈັກເລັກຈັກນ້ອຍ ເກີດລູກ ໃຫ້ໄດ້ລູກຈັກປີໜຶ່ງ ຫຼືວ່າປີປາຍຫັ້ນນະ ກໍຊິໄປຮັບເອົາລູກວ່າຊັ້ນ ຮັບເອົາລູກມາຢູ່ນຳ. ມາຮອດແລ້ວສົງຄາມ ສົງຄາມ ເຈົ້າເອີຍ ປານນີ້ກໍຍັງບໍ່ແລ້ວ 4 ປີ 5 ປີລະ. ແມ່ນ້ອງຟຸກມານີ້ຊິເຂົ້າ 6 ປີແລ້ວເດ້ນີ້ ສົງຄາມຍັງບໍ່ແລ້ວ ບໍ່ໄດ້ເມືອ ບໍ່ໄດ້ໄປໃສ. ກໍແມ່ນຢູ່ໂທຫາກັນອີ່ຫຍັງກັນຫັ້ນນະ ໂທ ກໍບໍ່ຄືຢູ່ນຳກັນ ໄດ້ນອນໄດ້ກອດກັນໄດ້ເນາະລູກນະ. ເວົ້າຟັງແລ້ວກໍ ໂອ້ຍ ຄືລູກຂ້ອຍຂະໜາດເລີຍ ບອກຊື່ໆວ່າໃຫ້ແມ່ເອົາ ແມ່ເອົາ. ທີ່ຈິງຫັ້ນນ້ອຍໃຈພວກເຈົ້າ ຄັນວ່າຍ້ອນໄປໄດ້ຫັ້ນ ຄືຂ້ອຍຄິດດຽວນີ້ແທ້ ຂ້ອຍກໍບໍ່ເອົາຜົວໃໝ່ເລີຍ ອີ່ຕົນລູກຂ້ອຍແໝ. ແຕ່ວ່າກໍດີນະ ເພາະວ່າຜົວຂ້ອຍເພິ່ນກໍຮັກລູກຂ້ອຍຫັ້ນນະ ຮັກລູກຂ້ອຍແບບວ່າສົ່ງເງິນສົ່ງຄຳສົ່ງອີ່ຫຍັງກໍບໍ່ເຄີຍເວົ້າວ່າ ອ້າວ ຄືສົ່ງໃຫ້ລູກເຈົ້າຕະຫຼອດແທ້ ຄືອີ່ຫຍັງແທ້ ລາວກໍບໍ່ເວົ້າ. ຄັນແນວມາບອກແລ້ວ ລາວກໍສົ່ງ ກໍສົ່ງຫັ້ນນະ ກໍຖືວ່າໂຊກດີໄປຫັ້ນນະ.